ກາບສະຫວັດດີ ສະບາຍດີເນາະ, ມື້ນີ້ເຮົາກໍພາທຸກທ່ານມາຢ້ຽມມາຊົມໂຮງນາງສີດາເນາະ. ໂຮງນາງສີດານີ້ແມ່ນຢູ່ຫ່າງຈາກຕົວປາສາດຫີນວັດພູຈຳປາສັກປະມານ 1 ກິໂລແມັດເນາະ, ຢູ່ທາງຝັ່ງຂວາຂອງວັດພູ. ນີ້ກໍເປັນທາງເຂົ້າ ແລ້ວກໍມາພໍ້ກັບປ້າຍນີ້ເນາະ. ອັນນີ້ກໍເປັນຮູບແບບຂອງຕົວປາສາດທີ່ເພິ່ນອອກແຜນຜັງມາ. ກໍມີໂຄງການຮ່ວມມືເນາະ ລະຫວ່າງລາວເກົາຫຼີໃນການບູລະນະສ້ອມແຊມໂຮງນາງສີດາ, ສາສະນະສະຖານຂອງສາສະໜາຮິນດູເນາະ, ຕັ້ງຫ່າງຈາກວັດພູໄປທາງທິດໃຕ້ປະມານ 1 ກິໂລແມັດ ໄດ້ຮັບການກໍ່ສ້າງຂຶ້ນໃນລະຫວ່າງທ້າຍສະຕະວັດທີ 11 ຫາສະຕະວັດທີ 12 ແຫ່ງ ຄ.ສ. ຢູ່ທາງດ້ານໜ້າມີເສັ້ນທາງພິທີກຳ ປະດັບໄປດ້ວຍເສົາເສ ຫຼັກຫີນຄ້າຍຮູບລິງຄະ ຕັ້ງລຽນສອງຂອບທາງ. ສ່ວນຂອງໂຮງປະກອບມີຊານທີ່ຄ້ຳດ້ວຍເສົາຫີນ. ຢູ່ທາງດ້ານໜ້າເຊື່ອມຕໍ່ໃສ່ປະຕູທາງເຂົ້າໄປຫາຫ້ອງນ້ອຍ, ຫ້ອງໂຖງ ແລະ ຫ້ອງລະບຽງແຄບ ທີ່ນຳເຂົ້າໄປສູ່ຫ້ອງບູຊາທາງດ້ານໃນ. ຢູ່ທິດໃຕ້ມີໂຄງສ້າງເຮັດດ້ວຍດິນຈີ່, ໂດຍທົ່ວໄປແລ້ວເອີ້ນວ່າຫໍສະໝຸດ. ຍອດຫຼັງຄາໄດ້ຖືກເພພັງ ແລະ ສ່ວນລຸ່ມອັນເປັນໂຄງສ້າງຫຼັກທີ່ພໍແນມເຫັນໄດ້ ຖືກທັບຖົມດ້ວຍກອງຫີນຂະໜາດໃຫຍ່. ສະຖານບູຮານໂຮງນາງສີດາເປັນສ່ວນໜຶ່ງຂອງການວາງແຜນຜັງຂະໜາດໃຫຍ່ ທີ່ພໍສັງເກດເຫັນໄດ້ຢູ່ທົ່ວພື້ນທີ່. ໃນປີ 2011 ທະບວງຄຸ້ມຄອງມໍລະດົກວັດທະນະທຳຂອງ ສ.ເກົາຫຼີ ໄດ້ເຊັນບົດບັນທຶກຊ່ວຍຈຳກັດກະຊວງແຫຼ່ງຂ່າວແຫ່ງນີ້. ທະບວງຄຸ້ມຄອງມໍລະດົກວັດທະນະທຳຂອງເກົາຫຼີ ແລະ ອົງການກອງທຶນມໍລະດົກວັດທະນະທຳເກົາຫຼີ ຮ່ວມກັບຫ້ອງການມໍລະດົກໂລກວັດພູຈຳປາສັກ ເປັນຜູ້ຮັບຜິດຊອບຕໍ່ການຈັດຕັ້ງປະຕິບັດການປົກປັກຮັກສາ, ບູລະນະສ້ອມແປງມໍລະດົກດ້ານວັດທະນະທຳແຫ່ງນີ້ເນາະ. ກໍເປັນໂຄງການຮ່ວມມືລະຫວ່າງລາວເກົາຫຼີ ໃນການບູລະນະສ້ອມແຊມ. ດຽວເຮົາຈະພາເຂົ້າໄປເບິ່ງໃນຕົວປາສາດນະ. ທາງນີ້ກໍເປັນເສົາຫີນທີ່ເພິ່ນບອກເນາະ, ເປັນທາງຂຶ້ນສູ່ໂຕປາສາດ. ເພິ່ນກໍກຳລັງບູລະນະຢູ່. ຝັ່ງນັ້ນກໍເປັນໂຕປາສາດເນາະ, ດຽວເຮົາເຂົ້າໄປເບິ່ງນຳກັນ. ຕອນນີ້ເຮົາກໍເດີນທາງເຂົ້າມາຮອດໂຕປາສາດແລ້ວເນາະ. ຕອນນີ້ກໍເປັນຊ່ວງທີ່ເພິ່ນກຳລັງບູລະນະເນາະ, ບູລະນະສ້ອມແຊມໃນສ່ວນທີ່ເປ່ເພລົງ. ສຳລັບໂຮງນາງສີດານີ້ແມ່ນສ້າງຂຶ້ນໃນຊ່ວງສະຕະວັດທີ 12 ເນາະ, ຊ່ວງດຽວກັນກັບນະຄອນວັດຂອງກຳປູເຈຍ. ແຕ່ວ່າກໍມີການເປ່ເພເສຍຫາຍລົງຫຼາຍເຕີບເນາະ. ນີ້ກະເພິ່ນກະກຳລັງບູລະນະຢູ່. ຖ້າບູລະນະແລ້ວກໍໜ້າຈະເປັນຕົວປາສາດທີ່ມີພື້ນທີ່ໃຫຍ່ພໍສົມຄວນເນາະ. ນີ້ກໍເປັນທາງຍ່າງທີ່ເພິ່ນກຳລັງເຮັດຂຶ້ນມາໃໝ່ ຫຼັງຈາກທີ່ເພໄປ. ເພາະວ່າໃນການບູລະນະນີ້ມັນກະບໍ່ແມ່ນຊິເຮັດໄດ້ງ່າຍໆເນາະ, ມັນກະຕ້ອງມີການສຳຫຼວດຂຸດຄົ້ນໃນສ່ວນທີ່ດິນຝັງ. ເພາະວ່າລາວໃຕ້ນີ້ກະເປັນອີກພື້ນທີ່ທີ່ວ່າເປັນພື້ນທີ່ລຸ່ມເນາະ, ມີທົ່ງໄຮ່ທົ່ງນາແບບນີ້ ກໍຈະເຮັດໃຫ້ມີການຊຸດຕົວຂອງດິນໃນທຸກໆປີ. ຖ້າວ່າຊິເຮັດແບບຟ້າວຟັ່ງ ມັນກະອາດຈະຢູ່ໄດ້ບໍ່ຫຼາຍປີເນາະ. ໃນການບູລະນະຂຶ້ນມາ ເພິ່ນກະຕ້ອງສຳຫຼວດ ແລ້ວກະວາງແຜນ ເພື່ອທີ່ຈະໃຫ້ມັນມີຄວາມໝັ້ນຄົງ. ຝັ່ງນີ້ກະເປັນໂຕປາສາດ, ດຽວເຮົາຈະພາເຂົ້າໄປເບິ່ງ. ນີ້ກະເປັນຊ່ວງແລງແລ້ວເນາະ ທີ່ເຮົາມາໃນຊ່ວງປະມານ 5 ໂມງກວ່າໆແລ້ວ, ໃກ້ຄ່ຳແລ້ວ. ຕອນນີ້ເພິ່ນກະເລີກວຽກເລີກງານກັບເມືອເບິດແລ້ວ. ມີແຕ່ຂ້ອຍຜູ້ດຽວ. ຕາມຄວາມເຊື່ອຂອງຄົນໃນສະໄໝເກົ່າ ເພິ່ນກະບອກວ່ານາງສີດາເປັນລູກສາວຂອງພະຍາກຳມະທາເນາະ. ຕາມທີ່ເພິ່ນເລົ່າມາວ່າເປັນພະຍາກຳມະທາ ກໍເປັນຜູ້ສ້າງວັດພູຈຳປາສັກ ຕາມຄວາມເຊື່ອ. ປະຫວັດເພິ່ນ. ອົງນີ້ໄດ້ຊື່ຕາມນິທານເກົ່າແກ່ຂອງລາວ, ນາງສີດາ ລູກສາວຂອງພະຍາກຳມະທາ ຖືກນຳມາຂັງໄວ້ປາສາດກາງປ່າຫຼັງນີ້ ເພື່ອເປັນເຫຍື່ອຂອງຍັກຜູ້ກິນມະນຸດ. ໃນຂະນະທີ່ອານາຈັກວຸ່ນວາຍໄປກັບການສູນເສຍຊີວິດມະນຸດຢູ່ນັ້ນ, ນາງສີດາໄດ້ຂານອາສາອອກໄປໃຫ້ຍັກກິນ. ອົງຊາຍຄັດທະນາມ ຊາຍໜຸ່ມຜູ້ມີຄາຖາອາຄົມເກັ່ງກ້າ ໄດ້ຕໍ່ສູ້ປາບຍັກໄດ້ ແລະ ຊ່ວຍເຫຼືອອົງຍິງລອດພົ້ນຈາກຄວາມຕາຍ. ອົງຊາຍຜູ້ເປັນເຊື້ອສາຍຂອງເທບພະເຈົ້າ, ພະອົງເປັນໂອລົດຂອງແມ່ລ້ຽງເຈົ້າຊີວິດແຫ່ງສີສະເກດ ແລະ ຊ້າງວິເສດ ຕົວຊົງພະລັງມະຫາສານ. ອົງນີ້ໄດ້ສ້າງຂຶ້ນໃນສະຕະວັດທີ 10 ຫາສະຕະວັດທີ 11 ທີ່ເຮົາເວົ້າໄປວ່າໃນຊ່ວງສະຕະວັດທີ 12 ກໍແມ່ນຜິດເນາະ. ອັນນີ້ຄືເພິ່ນບອກວ່າສ້າງຂຶ້ນໃນສະຕະວັດທີ 10 ຫາ 11 ສະແດງວ່າວັດພູຈຳປາສັກກໍແມ່ນສ້າງຂຶ້ນເກົ່າກວ່ານີ້. ຕັ້ງຢູ່ໃຈກາງຂອງເມືອງລິງຄະປຸລະ. ຕົວເມືອງມີການຈັດວາງເປັນຮູບເຄິ່ງສີ່ຫຼ່ຽມ ບໍ່ສະເໝີກັນ, ອ້ອມດ້ວຍກຳແພງດິນ ແລະ ສົ້ນແຕ່ລະເບື້ອງຕໍ່ໃສ່ເສັ້ນທາງໃຫຍ່ບູຮານ ເນັ່ງຈາກວັດພູໄປຫາອັງກໍວັດ ສູນກາງຂອງຕົວເມືອງນີ້. ຕາມການສະແດງອອກທາງດ້ານວັດຖຸບູຮານທີ່ຄົ້ນພົບ ຄົງໄດ້ຖືກສ້າງຂຶ້ນລຸນຫຼັງສະຕະວັດທີ 9. ຢູ່ດ້ານໜ້າຂອງໂຮງ ເພິ່ນໄດ້ສ້າງເສັ້ນທາງກຽດຕິຍົດທີ່ປະດັບໄປດ້ວຍຫຼັກເສົາເສທີ່ເຮັດດ້ວຍຫີນຊາຍ. ໂຕໂຮງເອງປະກອບມີຊານດ້ານໜ້າທີ່ສ້າງຍ່ອງຢູ່ເທິງເສົາຫີນ, ປະຕູທາງເຂົ້າ, ໂກປຸລະ, ຫ້ອງໂຖງ, ມັນດະປະ ແລະ ມີທາງຍ່າງຊົ່ວໃກ້ ອັນຕະລະລາ ອ່ານຍາກແດ່ໜ້ອຍໜຶ່ງເນາະ ເຂົ້າໄປຫາຫ້ອງທຳພິທີກຳ ເຊນລາເນາະ. ໂຄງສ້າງໃຫຍ່ໄດ້ເພພັງລົງທັງໝົດ, ບາງເທື່ອອາດຈະຍ້ອນມີກົກໄມ້ເກີດໃສ່ພາຍໃນ. ພື້ນທີ່ບໍລິເວນນີ້ຖືກປ່ອຍປະໄປຕາມທຳມະຊາດຂອງມັນ. ຢູ່ເບື້ອງດ້ານຂອງໃຕ້ໂຮງ ມີຫໍສະໝຸດທີ່ກໍ່ດ້ວຍດິນຈີ່ ເຊິ່ງເປັນບ່ອນເກັບຮັກສາເຄື່ອງຂອງສຳລັບບູຊາເທບພະເຈົ້າ. ອັນນີ້ເນາະ ຕົວປາສາດ ສາເຫດທີ່ເພິ່ນວ່າອາດເປ່ເພລົງ ກໍໜ້າຈະມີແບບຕົ້ນໄມ້ເກີດຂຶ້ນຕາມທຳມະຊາດເນາະ. ປັດຈຸບັນນີ້ເພິ່ນກໍໄດ້ມີການບູລະນະສ້ອມແຊມຂຶ້ນ. ນີ້ກໍຈະເປັນບັນໄດນາກ ທາງຂຶ້ນ. ດ້ານບົນກະເປັນໂຕປາສາດ. ພາຍໃນເນາະ ພາຍໃນເພິ່ນກະໄດ້ນຳພະພຸດທະຮູບ ແລ້ວກະຫີນເຂົ້າມາໄວ້ນະ ແຕ່ວ່າຮູບປັ້ນຂອງນາງສີດາແມ່ນເພິ່ນໄດ້ຍ້າຍເຂົ້າໄປໄວ້ໃນພິພິທະພັນແລ້ວເນາະ. ອັນນີ້ກະປຽບສະເໝືອນເປັນຕົວແທນ. ນີ້ກະຖືວ່າເພິ່ນເຮັດຂຶ້ນມາໃຫຍ່ເນາະ. ໃນການບູລະນະສ້ອມແຊມເນາະ ເພິ່ນກະມີໂຄງການຊ່ວຍເຫຼືອ ແລະ ຮ່ວມມືກັບຕ່າງປະເທດເນາະ. ນີ້ກະເປັນຫີນທີ່ເພິ່ນຂຸດຄົ້ນຂຶ້ນມາ ກະຖືວ່າຫຼາຍແຮງເນາະ. ຖ້າວ່າບູລະນະເສັດສິ້ນແລ້ວ ກະຖືວ່າເປັນອີກແຫ່ງໜຶ່ງທີ່ແບບມີຄວາມຍິ່ງໃຫຍ່ອະລັງການເລີຍເນາະ. ນີ້ກະເປັນໂຄງການຮ່ວມມືລາວເກົາຫຼີ ສຳລັບການບູລະນະວັດພູໂຮງນາງສີດາເນາະ. ກະເປັນອີກສະຖານທີ່ໜຶ່ງທີ່ວ່າຄົນສ່ວນຫຼາຍບໍ່ຮູ້ຈັກ, ຄົນສ່ວນຫຼາຍອາດຊິຫຼົງລືມໄປເນາະ ວ່າຍັງມີໂຮງນາງສີດາ ແລ້ວກະໂຮງທ້າວເຕົ່າອີກ ທີ່ວ່າຢູ່ໃນເຂດວັດພູຈຳປາສັກນີ້. ເນາະ ຖືວ່າຖ້າເຮັດແລ້ວນີ້ກະຍິ່ງໃຫຍ່ ຍິ່ງໃຫຍ່ແຮງເນາະ. ຕົວປາສາດເອງນີ້ກະຮູບຊົງກໍຈະຄ້າຍໆກັບເຂົາພະວິຫານ. ອງກຳປູເຈຍເນາະ. ເພາະວ່າໃນການບູລະນະນີ້ກໍຖືວ່າພື້ນທີ່ນີ້ກໍເປັນພື້ນທີ່ລຸ່ມ ກໍເລີຍເຮັດໃຫ້ຊ້າແດ່ເນາະ ເພາະວ່າອາດຈະເກີດມີການຊຸດຕົວຂອງດິນໃນແຕ່ລະປີແບບນີ້ ຖ້າຝົນຕົກມາແຖວນີ້ກໍນ້ຳຫົ່ງ. ນີ້ເນາະ ທີ່ເຮົາມາ ປາສາດຫົງນາງສີດາຈະຢູ່ນີ້ ສ່ວນວັດພູຈຳປາສັກຈະຢູ່ຝັ່ງນັ້ນ ກະຫ່າງກັນປະມານ 1 ກິໂລ. ໃຜທີ່ວ່າມາທ່ຽວມາຊົມວັດພູຈຳປາສັກກະຢ່າລືມເນາະ ແວະມາເບິ່ງມາຊົມຫົງນາງສີດານີ້. ສຳລັບຄລິບນີ້ເຮົາກະຂໍປິດຄລິບໄວ້ພຽງສ່ຳນີ້ເນາະ ໄວ້ຄລິບໜ້າມື້ໜ້າຊິພາໄປທາງໃດກະຝາກຕິດຕາມ ຝາກເປັນກຳລັງໃຈເນາະ. ສຳລັບມື້ນີ້ກະຂໍກ່າວຄຳວ່າ ສະບາຍດີ.